ມາ ມາ ມື້ນີ້ກໍຈະມາເລາະເນາະ. ເພິ່ນໄດ້ມາໂມທະນາປັດໄຈ ອັນນີ້ທາດ ອັນນີ້ທາດອີຮັງເດີ ອັນນີ້ທາດອີຮັງ. ມາເລາະກັນທຸກຄົນ ບາງຄົນກໍຫຼາຍຫຼາຍ. ໂອ້ ມີນ້ຳພຸນຳ ມີນ້ຳພຸ ມີນ້ຳພຸ. ເບິ່ງ ສະໄໝນີ້ເນາະ ຍັງນ້ອຍເນາະ ຂ້ອຍນະມາຖ່າຍຮູບກັບໂຕນີ້ແຫຼະ. ຂ້ອຍຍັງມີເດ້ ຮູບທີ່ວ່າຖ່າຍກັບໂຕນີ້ນະ. ເພິ່ນໄດ້ໂມທະນາປັດໄຈ 20,000 ກີບ 20,000 ກີບ ສາທຸ. ຄົນຫຼາຍແຮງອີ່ຫຼີຄົນນະ. ອັນນີ້ແມ່ນເຮົາມາບູຊາ ເຮົາມາໄຫວ້ເພິ່ນແລ້ວນະ ເຮົາກໍເລີຍຈະອອກໄປເລາະເນາະ ໄປຫາເລາະວ່າຄົນມັນຫຼາຍສ່ຳໃດ. ດຽວເຮົາຊິໃຫ້ເບິ່ງບັນຍາກາດຂອງແຕ່ລະບ່ອນວ່າມັນເປັນແນວໃດ. ຄົນແຫຍ່ກັນ ຄົນແຫຍ່ກັນ ແຫຍ່ກັນເຂົ້າທາດ. ຕອນນີ້ນະ ຄົນເລີ່ມຫຼາຍແລ້ວ. ຜູ້ໃດເຫັນກໍທັກທາຍເລີຍເດີ FC ເນາະ. ດຽວຊິໃຫ້ເບິ່ງ. ຄົນແຫຍ່ກັນ ຄົນແຫຍ່ກັນຫຼາຍແຮງອີ່ຫຼີ. ຈະຕ້ອງມີບ່ອນຍ່າງ FC ເນາະ ທັກທາຍ. ມາເຂົ້າໂຊນນີ້ເນາະ ໄປເລາະ ໄປເລາະ. ກິນຫຍັງວະ? ເຮີ້ຍ ກິນບໍ່ເຮີ້ຍ? ໂອ້ຍ ຢາກໄດ້ເດ້ເຮີ້ຍ ໃສ່ໄປການນີ້ ເສື້ອລູກໄມ້ນີ້. ເຮີ້ຍ ໄປແລ້ວ ພາຂ້ອຍມາເລາະເລີຍເດີ ວ່າຊິເພື່ອນ ຢາກຊື້ເສື້ອ. ຊິເລືອກລາຍໄດ້ ແລ້ວກໍໃຫ້ເພິ່ນໃສ່ຖົງກັນເດີພີ່ນ້ອງເດີ. ເບິ່ງດູ ນີ້ເຮີ້ຍ ໃສ່ໄປການເສື້ອຂາວນີ້. ອັນນີ້ກໍແມ່ນໂຊນທີ່ວ່າເຂົາເຈົ້າຂູດຫວຍກັນເນາະທຸກຄົນ ສ່ຽງດວງຫັ້ນແຫຼະເນາະ ຂູດຫວຍສ່ຽງດວງແຕ່ລະຄົນຫັ້ນແຫຼະເນາະ. ເຮົາກະບໍ່ໄດ້ຂູດ ບໍ່ໄດ້ອັນນັ້ນດອກ ຂ້ອຍບໍ່ໄດ້ຂູດດອກ ຂ້ອຍມາເບິ່ງຊື່ໆວ່າ ເຂົາເຈົ້າເຮັດແບບໃດ ອີ່ຫຍັງ ຂູດແບບໃດ ແບບໃດໄດ້ແນວໃດຫັ້ນນະ. ກໍບໍ່ເຄີຍຂູດຈັກເທື່ອເນາະ ບໍ່ກ້າສ່ຽງ ບໍ່ແມ່ນຫຍັງດອກ ກໍຢາກສ່ຽງຢູ່ໃດ໋ ແຕ່ວ່າດວງເຮົາມັນບໍ່ເຂົ້າດ້ານນີ້ຫັ້ນນະ ດວງເຮົາມັນບໍ່ເຂົ້າດ້ານນີ້ ກໍເລີຍວ່າ ເບິ່ງເອົາຊື່ໆຫັ້ນແຫຼະ ເບິ່ງໄປ ວ່າລຸ້ນໆນຳເຂົາເຈົ້າກໍແລ້ວເນາະ ວ່າຊັ້ນເດ້. ສ່ຽງດວງກັບຄົນກໍຫຼາຍໆເດ້ ເຂົາເຈົ້າກໍມັກສ່ຽງເດ້ ຄົນລາວເຮົານີ້ເນາະ ເລີ່ມຊິ ການສ່ຽງດວງນີ້ຄືອັນດັບໜຶ່ງເນາະ ຄືການຊື້ເລກ. ແຕ່ວ່າອັນນີ້ຫາຂ້ອຍບໍ່ມັກ ແຕ່ວ່າຊື້ເລກນະຂ້ອຍມັກໄດ໋ ແຕ່ວ່າຂູດແບບນີ້ຂ້ອຍກໍບໍ່ມັກດອກເນາະ. ອັນນີ້ກໍຊິຫາມາໃຫ້ເບິ່ງບັນຍາກາດຂອງອັນນັ້ນ ຄົນຫຼາຍແຮງອີ່ຫຼີໃດ໋ ໂຊນໃດກໍມີໝົດຄົນນະ ແຮງປະມານ 8 ໂມງ 9 ໂມງ 10 ໂມງນີ້ແຮງຄົນແຮງຫຼາຍ ກໍພາກັນຍ່າງເລາະແຫຼະເນາະ ຊື້ຫັ້ນຊື້ນີ້ໄປຈັ່ງຊັ້ນແຫຼະ. ຄືວ່າຫັ້ນແຫຼະເນາະ ປີໜຶ່ງມີເທື່ອໜຶ່ງ ແມ່ນໃຜກໍຢາກມາ ບັດນີ້ດົນໆຈຶ່ງຊິມີເທື່ອຫັ້ນນະ ແມ່ນໃຜກໍມາແຫຼະເນາະ. ຄືຂ້ອຍ ຂ້ອຍກໍຍັງໄປ ແຕ່ຂ້ອຍກໍບໍ່ໄດ້ໄປຫຼາຍມື້ດອກ ຂ້ອຍໄປແຕ່ມື້ດຽວ ເພາະວ່າມີເວລາວ່າງແຕ່ມື້ດຽວ ວັນທີ 5 ມື້ສຸດທ້າຍ ຖ້າບໍ່ໄປກໍຢ້ານມັນບໍ່ແລ້ວ ເຮັດແນວໃດຊະ. ເພາະວ່າປີໜຶ່ງກໍມີເທື່ອໜຶ່ງເນາະ ເຮົາກໍຈຳເປັນຕ້ອງໄດ້ໄປ ເຖິງຊິຄາວຽກສ່ຳໃດກໍຕ້ອງໄດ້ໄປຈ້ະ ຂໍແຕ່ວ່າໄດ້ໄປກ່ອນແມ່ນບໍ່. ຄົນມັນມັກບຸນເນາະ ຄົນມັນມັກມ່ວນ ຢາກໄປເບິ່ງຜູ້ເບິ່ງຄົນຫັ້ນແຫຼະ ເວົ້າພື້ນວ່າໄປເນາະ ກໍຫາເສຍຊ້າເສຍເວລາໄປ ຫາເວລາໄປຫັ້ນແຫຼະເນາະທຸກຄົນ. ແມ່ນໃຜກໍຄື ແຕ່ວ່າເວົ້າເລື່ອງບຸນນີ້ອັນດັບໜຶ່ງ ຂ້ອຍຫ້າວ ຂ້ອຍຫັນຂະໜາດ ຂ້ອຍຢາກໄປ ຢາກໄປໄດ໋ ບໍ່ຮູ້ວ່າເປັນຫຍັງ ແບບບຸນທາດນັ້ນທາດນີ້ນະ ຂ້ອຍຢາກໄປ ຢາກໄປ ຢາກໄປແບບນັ້ນນະ. ຄືວ່າຮູ້ສຶກມັນມ່ວນ ແບບ ມັນແບບເຮັດໃຫ້ສະໝອງເຮົາເປີດໂປ່ງ ຄິດອີ່ຫຍັງໄດ້ຫຼາຍໆຢ່າງຫັ້ນນະ ຕາມທີ່ວ່າເຮົາຢູ່ເຮືອນແຫຼະ ເຮົາຄິດອີ່ຫຍັງບໍ່ອອກ ຄືແບບຄອນຖອກຄອນເທັນບໍ່ອີ່ຫຍັງຫັ້ນນະ ຖ້າເຮົາໄປແບບນັ້ນ ເຮົາຄິດຄອນເທັນອອກໄດ້ຫຼາຍຢ່າງເດ້ ແລ້ວກະສະໝອງເຮົາຄືວ່າມັນໂປ່ງດີຫັ້ນນະ ມັນບໍ່ປຶກ ວ່າ ໃຜທີ່ເຫັນຄລິບນີ້ກໍຝາກກົດໄລ້ ກົດແຊ ກົດຕິດຕາມແດ່ເດີທຸກຄົນເດີ. ຜູ້ໃດທີ່ວ່າເຫັນຄລິບນີ້ກໍຂໍໃຫ້ມີກຳລັງໃຈເຮັດຄລິບຕໍ່ໄປເດ້ FC ທຸກຄົນ. ກໍບາງຄົນກໍເນາະ ມາຄອມເມັນວ່າ ເປັນຫຍັງຊ່ວງນີ້ຄືບໍ່ເຫັນລົງອີ່ຫຍັງ. ອັນນີ້ກໍຂໍໂທດຂໍອະໄພເນາະ ຖ້າວ່າມີເວລາກໍຈະລົງໃຫ້. ອັນຄລິບໂຕນີ້ມັນກໍຫຼາຍມື້ເລີຍເນາະ ມັນກໍຜ່ານມາວັນທີ 5 ທີ 6 ທີ 7 ຕັ້ງແຕ່ວັນທີ 5 ພຸ້ນ ກໍຫາກໍຊິມີເວລານີ້ລະມາຕັດໃຫ້ທຸກຄົນເບິ່ງ. ຖ້າບໍ່ຕັດຊິເອົາລົງໂລດ ມັນຈັ່ງອີ່ຫຍັງຊົນລະວົນຄົ້ນຄວ້າຢູ່ເນາະ ໃຫ້ເຮົາເຂົ້າໃຈກັນ. ຕັດຄລິບມັນບໍ່ແມ່ນເລື່ອງຂອງງ່າຍໆເນາະ FC ມັນກໍ ໂອ້ ມັນໃຊ້ເວລາດົນແຮງ ມັນຕ້ອງໃຊ້ສະມາທິອີ່ຫຍັງ ສະມາປີຮຸກພຶກເລີຍແຫຼະເນາະ. ອັນນີ້ກໍໃຫ້ FC ແລ້ວກະໝູ່ເພື່ອນເຟສບຸກ ຫຼືວ່າທາງຢູທູບເນາະ ໃຫ້ເຂົ້າໃຈນຳກັນວ່າເຮົາກະຫາເວລາຢູ່ທີ່ວ່າຊິມາຕັດຄລິບໃຫ້ທຸກຄົນເບິ່ງຫັ້ນເນາະ. ແຕ່ວ່າຂ້ອຍກໍບໍ່ຈັກເຮັດວຽກປະຈຳນຳ ບໍ່ຈັກຂາຍຄຣີມນຳຫັ້ນນະ. ຜູ້ໃດທີ່ວ່າອຸດໜູນຄຣີມຊ່ອຍກໍຂໍຂອບໃຈເບິດທຸກຄົນແຫຼະເນາະ FC ກໍໄດ້ ກະຂອບໃຈຫຼາຍໆເດີທີ່ວ່າມາອຸດໜູນກັນເນາະ. ແລ້ວກະ ກະມີເວລາກະຊິເອົາລົງໃຫ້ເບິ່ງເດີ. ຝາກຕິດຕາມ ແລ້ວກະຮັບຊົມກັນຕໍ່ໆໄປແຫຼະເນາະ. ຢ່າພ້າວເດ້ ຂ້ອຍເຫັນຂ້ອຍບໍ່ລົງຂອງລົງຄລິບໃຫ້ເບິ່ງ ກະຢ່າພ້າວຄຽດ ຢ່າພ້າວເງາະເດ້. ຂ້ອຍບໍ່ມີຂະໜົມຍົວະເດ້. ຄລິບນີ້ກໍຈົບພຽງເທົ່ານີ້ເນາະທຸກຄົນເດີ. ກະຊິພາກພຽງແຕ່ພາກສຽງຈົບພຽງເທົ່ານີ້ແຫຼະ. ກະເບິ່ງບັນຍາກາດໄປລະກັນເນາະ ເພາະວ່າເຮົາຊິພາກສຽງແຕ່ເທົ່ານີ້ແຫຼະ. ເຮົາກໍບໍ່ໄດ້ມີອັນພາກຫຍັງຫຼາຍ ຂ້ອຍກໍບໍ່ມີອັນເວົ້າ ແລະເບິດນຳເວົ້າແລ້ວຈັກຊິເວົ້າຫຍັງ. ບາງເທື່ອມັນກະອືໆອາໆໄປຈັ່ງຊັ້ນແຫຼະ. ອັນໃດທີ່ຜິດພາດກໍຂໍໂທດຂໍອະໄພເນາະ. ຜູ້ໃດທີ່ວ່າເຫັນຄລິບນີ້ກໍຢ່າລືມເດີ ຝາກກົດໄລກົດແຊກົດຕິດຕາມຂ້ອຍແດ່ເນາະ. ທາງເຟສບຸກກະ ດຽວຊິເອົາຊື່ເຟສບຸກຂຶ້ນໃຫ້ເບິ່ງ ຕິດຕາມແດ່ເດີ ຢ່າລືມເດີ. ຢ່າພາກັນລືມໄດ໋ ຕິດຕາມຂ້ອຍໄດ້. ເຫັນວ່າດຽວຍ່າງເລາະໆໆໄປຫາເຂົ້າຮ້ານລະວົກລະວົງກ່ອນ. ເຂົ້າຮ້ານລະວົງກໍຄົນຫຼາຍໆແທ້ ຈົນອັນບໍ່ມີອັນໂຕະຊິນັ່ງ ຄິດເບິ່ງແຕ່ສ່ຳນັ້ນລະໄປ. ຄົນນະເບິດ ສະວ່າເບິດແຂວງສະຫວັນນະເຂດເລີຍເນາະ ຕ່າງແຂວງຕ່າງເມືອງອີ່ຫຍັງກໍມາເບິດ ເຂົ້າລຳວອກລຳວົງ. ມື້ນັ້ນຫາມ່ວນຂະໜາດ ແບບເມົາເປັນເມົາເລີຍນະ ມ່ວນເປັນມ່ວນເນາະ. ບໍ່ຢາກຄິດສະພາບເລີຍມື້ນັ້ນນະ ມ່ວນຂະໜາດ. ວ່າໄດ້ແຕ່ສ່ຳນີ້ແຫຼະ ຮູ້ແຕ່ວ່າມ່ວນ ມ່ວນກໍມ່ວນແຫຼະເນາະ. ເຂົ້າລຳວົງ ປ້າ ບໍ່ໄດ້ເຂົ້າດົນເຕີບເລີຍໃດ໋ ຄືລຳວົງນີ້ບໍ່ໄດ້ເຂົ້າດົນ ດົນ ດົນເລີຍ. ເລາະໄປຫາຮ້ານລຳວົງກ່ອນບັດນີ້. ອັນນີ້ກໍແມ່ນເຮົາຫາເລາະໆໆໄປທາງແຖວລຳວົງພຸ້ນແຫຼະ ສຽງຕອກສຽງ ວົງຕອກວົງຕີພຸ້ນແຫຼະນະ ມັນມ່ວນພຸ້ນເນາະ. ໃຜທີ່ກົດໄລກົດແຊກົດຕິດຕາມຂ້ອຍກໍຂໍໃຫ້ຮັ່ງໃຫ້ມີເດີ ໃຫ້ຖືກເລກຖືກເບີ ໃຫ້ລ່ຳໃຫ້ລວຍ ໃຫ້ໂຊກໝານລ່ຳລວຍ ໃຫ້ມີແຕ່ໂຊກແຕ່ລາບໄຫຼເຂົ້າມາໃນຊີວິດເດີ ໃຫ້ຊີວິດຈະເລີນຮຸ່ງເຮືອງທຸກສິ່ງທຸກຢ່າງ ປາດຖະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງທີ່ເຈົ້າປາດຖະໜາ. ກະຄລິບນີ້ກໍຈົບພຽງເທົ່ານີ້ເນາະ ແຕ່ວ່າເຮົາກໍຈະມີຄລິບຕໍ່ໄປ ແຕ່ວ່າການພາກສຽງກໍຊິຈົບເທົ່ານີ້ແຫຼະເນາະ. ບາຍບາຍເດີທຸກຄົນເດີ.